ໂອເຄ ສະບາຍດີ ຍາມເຊົ້າຂອງມື້ທີສາມແລ້ວ ພວກເຮົາຈະ ສຳລັບມື້ນີ້ ຫຼັງຈາກທີ່ພວກເຮົາພັກຜ່ອນຢູ່ໂຮງແຮມຕີນພູຂອງດອຍຕຸງເນາະ ຫຼັງຈາກນັ້ນພວກເຮົາກໍຈະກິນເຂົ້າ ແລ້ວກໍຂຶ້ນໄປທ່ຽວຢູ່ທີ່ດອຍຕຸງ ບໍ່ວ່າຈະເປັນສວນພຶກສາດອຍຕຸງ ອັນອຸທະຍານແມ່ຟ້າຫຼວງ ແລ້ວກໍພະທາດດອຍຕຸງເນາະ. ຫຼັງຈາກນັ້ນພວກເຮົາກໍຈະກັບໄປ ອີ່ຫຍັງກໍ ວັດອີ່ຫຍັງກໍ ວັດ ວັດຫໍປາກັ້ງ ວັດຫໍປາກັ້ງເນາະ ຫໍປາກັ້ງແລ້ວ ແລ້ວກໍສຸດທ້າຍແລ້ວກໍກັບໄປຢູ່ຊຽງໃໝ່ ເພື່ອໄປຕໍ່ຢູ່ທີ່ແມ່ຮ່ອງສອນ ຫຼືວ່າປາຍນັ້ນເອງ ທີ່ວ່າເປັນຈຸດໝາຍປາຍທາງແຫ່ງການພັກຜ່ອນຂອງເຮົາ. ໜາວບໍ່ມື້ນີ້? ໜາວ. ບໍ່ຢາກສຸດເນາະ ສຸດຄູອີກ. ຢ້ານກໍຈະບໍ່ຮູ້ວ່າມັນເປັນກັນ ແຕ່ກໍບໍ່ຮູ້. ເປັນໄງ ເມື່ອຍບໍ່ມື້ຄືນນີ້? ເມື່ອຍຫຼາຍ ເມື່ອຍຫຼາຍ ເມື່ອຍສຸດຍອດເລີຍ. ກັບແລ້ວບໍ່ຮູ້. ຂະໜາດເຮົາມາເປັນ 8 ມື້ 9 ມື້ເນາະ ແຕ່ຍັງແບບ ເຮົາເບິດເງິນໄປຫຼາຍເຕີບເນາະ ໜ້າຈະເບິດເງິນໄປປະມານ ຍັງບໍ່ຮູ້ ຍັງບໍ່ຮູ້ ແຕ່ວ່າດຽວຂໍສະຫຼຸບກັນກ່ອນ ຍັງເກັບບິນກັນໄວ້ຢູ່ເນາະ. ທຣິບນີ້ຊິເປັນຈັ່ງໃດ ຊິມ່ວນ ຊິມັນ ຊິຫຍັງຈັ່ງໃດ ໃນການໄປເກັບພາບບັນຍາກາດໂດຍຕົງ ດຽວເອົາພາບມາຝາກເດີ. ເຮົາຊິໄປດ້ວຍໃສ? ເຮົາຊິໄປຈັ່ງໃດ? ເຮົາຊິໄປດ້ວຍລົດຄູ່ໃຈ ຂ້າງຫຼັງສອງຄັນສະຕາດໄວ້ແລ້ວເນາະ. ໂອເຄ let's go. ກ່ອນຈະໄປດອຍຕຸງ ເຮົາກໍມາກິນເຂົ້າເຕີມພະລັງກັນກ່ອນ. ມານັ່ງຂ້າງທາງຂຶ້ນດອຍເນາະ ກິນກັບເຂົ້າ ປີ້ງເມືອ ເຂົ້າປີ້ງຊີ້ນບໍ່ ບໍ່ລືມເຂົ້າໜຽວເນາະ. ຕອນນີ້ເຮົາມາເຖິງຈຸດແວະພັກກິໂລແມັດທີ 12 ຈາກລຸ່ມຂຶ້ນມາ 12 ກິໂລແມັດເນາະ. ຈຸດຊົມວິວສວຍງາມ. ໂອ້ໂຫ. ມັນຊີ້ເປັນທິດ ມັນເປັນປ້າຍຊີ້ບອກທິດຫັ້ນນະ ເນາະ. ປະເທດລາວຢູ່ພຸ້ນ ເອົາໄວ້ຕັ້ງໃຈພຸ້ນເນາະ. ງາມບໍ່? ງາມຫຼາຍ. ອັນນີ້ເຮົາກໍມາເຖິງໃສ? ສວນແມ່ຟ້າຫຼວງ ສວນແມ່ຟ້າຫຼວງ ສີສັນດອຍຕຸງ ເຂົາເຈົ້າວ່າ ເປັນສວນອີ່ຫຍັງ ສວນແມ່ຟ້າຫຼວງ? ເປັນສວນດອກໄມ້. ດອກໄມ້. ເປັນສວນຂອງອັນເຈົ້າ ອັນຫຍັງເກາະ ແມ່ເຈົ້າສີວິໄລ. ອໍ ພະນາງເຈົ້າ ສິລິກິດ ສິລິກິດ. ນີ້ເຮົາກໍມາເຖິງສວນແມ່ຟ້າຫຼວງ ສວນສິລິກິດເນາະ. ໄປເບິ່ງນຳກັນວ່າມັນຊິມີອີ່ຫຍັງແດ່. Welcome to ສວນດອກໄມ້ ເປັນ ໂອ້ ງາມດີເນາະ ມັນເຮັດແບບ ສົມເດັດຍ່າມີຮັບສັ່ງວ່າ ສວນແມ່ຟ້າຫຼວງໃຫ້ປູກຕົ້ນໄມ້ ໂອເຄ ຮັບສັ່ງສົມເດັດຍ່າ. ຊິໄປໃສຕໍ່? ນີ້ມັນກຳລັງລໍຖ້າເຂົາເຈົ້າຂີ່ຊິບລາຍ. ຂີ່ຊິບລາຍ? ຊິບລາຍ. ໄປນີ້ວັອກກິ້ງ ແລ້ວກໍຊິບລາຍ. ສອງຄົນບໍ່ໄປ? ສອງຄົນ ອີກສອງຄົນເພິ່ນບໍ່ຂີ່ ເພິ່ນຢ້ານ. ບອກເລີຍວ່າຖ້າ Let's go. ນັ່ງລົງຄັບຜົມ ພ້ອມນະຄັບ ຍົກຂາຂຶ້ນໄດ້ເລີຍຄັບ. ໂອ້. ໂອເຄ ຫຼັງຈາກທີ່ເຮົາຂຶ້ນພູມາ 7-8 ກິໂລ ຂຶ້ນມາຈັ່ງຊີ້ເລີຍ ບໍ່ມີລົງເລີຍ. ຈັກໂລ? ຈັກໂລ? ສູງຫຼາຍ ໜາວອີກ ໜາວອີກ. ໂອເຄ ຕອນນີ້ເຮົາມາຢູ່ທີ່ສວນລຸກຂະຊາດ ດອຍຊ້າງມູກ ຊ້າງມູກ ຊ້າງມູກ ຊ້າງມູກນະ. ແລ້ວຫຼັງຈາກນີ້ເຮົາກໍຊິຮີບລົງໄປຫາພະທາດດອຍຕຸງ ແລ້ວຮີບກັບ ເພາະວ່າດຽວຊິຕົກລົດ ແມ່ນບໍ່? ຍ້ອນໃຜບຸ? ຍ້ອນໃຜ? ເພິ່ນນະ ກິນຫຼາຍຕຸ້ຍຈ້າ. ໂອເຄ ໄປ. ຍອດ ງາມ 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 ມາເຫັນດ້ວຍຕາກັນ ຄຸ້ມເນາະ 300 ແມັດເນາະ. ເຮົາຕ້ອງຍ່າງລົງມາດົນບັກເບັດ 300 ແມັດ. ວ້າວ ໂອເຄ ຍ່າງກັບໄປ ຈະຖ່າຍຢູ່ ຈາກຄວາມພະຍາຍາມລົງໄປເບິ່ງຈຸດຊົມວິວ ໃຊ້ເວລາ 15 ນາທີເນາະ ເມື່ອຍແຮງ ແຕ່ວ່າພາບກະຄຸ້ມຄ່າເນາະ. ເປັນໄງເບັດ ເມື່ອຍບໍ່? ໂອເຄ ຕໍ່ໄປເຮົາຊິໄປໃສ? ອອກໄປຊຽງລາຍ ໄປຊຽງໃໝ່ເນາະ. ຖືວ່າມື້ນີ້ທຣິບເຮົາສຸດຍອດຫຼາຍ. ໂອເຄ ໄປກ່ອນ ດຽວໄປເຈີກັນ. ໂອເຄ ເຮົາສະບາຍດີຕອນເຊົ້າ ສຳລັບມື້ທີສີ່ຂອງການເດີນທາງເນາະ. ພວກເຮົາຕອນນີ້ຢູ່ທີ່ຊຽງໃໝ່ ຫຼັງຈາກອອກຈາກໂຮງແຮມມາ ລຸງເຈົ້າຂອງໂຮງແຮມກໍແນະນຳໃຫ້ມາກິນຮ້ານສາຍລົມຈອຍເນາະ ເປັນຮ້ານອາຫານແບບ all in one ນີ້ເລີຍ ອາຫານຕາມສັ່ງ ປອບປູລາຫຼາຍຢູ່ທີ່ປະຕູທ່າແຂກ. ເຊິ່ງວ່າຫຼັງຈາກທີ່ພວກເຮົາກິນແລ້ວ ພວກເຮົາກໍຈະໄປຂຶ້ນລົດຢູ່ອາເຂດ ບຂສ ເພື່ອໄປລົດຕູ້ເນາະ ເພື່ອໄປຢູ່ທີ່ປາຍ ໄປເມືອງນ້ອຍໆ ໜາວໆ ພັກຜ່ອນ ສະບາຍໆ ຊິວໆ ເນາະ. ໄດ້ມື້ມາທີມງານ ສູ້ຢູ່ ສູ້ຢູ່ເນາະ. ໂອເຄ ແລ້ວກິນແລ້ວ ພວກເຮົາກໍຈະໄປພໍ້ກັນຢູ່ທີ່ປາຍ. ອນນີ້ເຮົາກໍມາເຖິງປາຍແລ້ວເນາະ ແບບມາເຖິງແບບ what the hell ພະເຈົ້າຊ່ວຍກ້ວຍທອດ ແບບມັນໂຫດກວ່າທາງຊຳເໜືອອີກ ໂຫດກວ່າ ເອົາງ່າຍໆ ຄັນບໍ່ມີຢາຫ້າມມາ ຂ້ອຍໄປດົນແລ້ວ ຂ້ອຍແບບຕີງຊ້າຍຕີງຂວາ ຫຍັບຊ້າຍຫຍັບຂວາ ຫຍັບຊ້າຍຫຍັບຂວາຢູ່ຕະຫຼອດ. ຂີ່ລົດຈັກໄປກໍໄດ້ ບໍ່ ເຮົາຂີ່ລົດຈັກໄປກໍໄດ້ ເຮົາເຊັກເບິ່ງແຕ່ລະບ່ອນ ເຮົາເກັບແລ່ນມາຕາມທຣິບເຂົາເຈົ້າໂລດ ມັນສະບາຍກວ່າ. ເຊົ່າລົດມັນບໍ່ມີໃຜ ຄືບໍ່ມີ ເຮົາຊິໄປໃສດີ ຕອນນີ້ຫິວເຂົ້າແຮງ ຄືຢູ່ວັງວຽງເລີຍ ຮ້ອນ ແລ້ວກໍແບບບັນຍາກາດແບບແນວດຽວກັນປັບເລີຍ. ໄປຫາລົດເຊົ່າ ຊູໂມ່ເອັກ ເດ້ ຄັນທາງໜ້າເດ້ ເຊົ່າມໍໄຊ. ໂອເຄ ຕອນນີ້ພວກເຮົາກະກິນເຂົ້າແລ້ວ ກິນເຂົ້າແບບຊຽງວຽງເນາະ ແລ້ວກໍເຮົາກໍມາເລາະເກັບດ້ານໜ້າຂອງປ່າກ່ອນທີ່ເຮົາຈະພັກຜ່ອນ. ບ່ອນທຳອິດທີ່ເຮົາມາກໍຄື ວັດພະທາດ ວັດພະທາດແມ່ເຢັນເນາະ. ແມ່ນ ວັດພະທາດແມ່ເຢັນ ງາມຫຼາຍ ຢ່າງເທິງ. ວັດພະທາດແມ່ເຢັນກໍເປັນໜຶ່ງໃນແລນມາກທີ່ສຳຄັນຂອງເມືອງປາຍ. ອ່ະ ຕໍ່ໄປເຮົາຊິໄປໃສ? ໄປບ້ານຕົ້ນໄມ້ ບ້ານຕົ້ນໄມ້ ຕອນນີ້ລະ ໂອເຄ ໄປ ເລີຍ ໄປ ໂອເຄ ຕອນນີ້ພວກເຮົາກໍມາຮອດບ້ານຕົ້ນໄມ້ປາຍຣີສອດ ເປັນຣີສອດທີ່ເປັນບ້ານຕົ້ນໄມ້ເນາະ ງາມດີ. ອັນນີ້ແມ່ນເຮົາມາຮອດບ້ານກະຫຼຽງຄໍຍາວເນາະ ທີ່ເຮົາໄປບ້ານຕົ້ນໄມ້ມາແລ້ວ ເຮົາກະມາບ້ານກະຫຼຽງຄໍຍາວ. ອັນນີ້ເຮົາກໍຢູ່ທີ່ໝູ່ບ້ານກະຫຼຽງ ໝູ່ບ້ານຈຳລອງ ທີ່ເຂົາເຈົ້າເຮັດຈຳລອງວິຖີຊີວິດຂອງເຂົາເຈົ້າ ແລ້ວກະເອົາຄົນກະຫຼຽງແທ້ໆມາຢູ່ ແລ້ວກະເປີດເປັນບ່ອນທ່ອງທ່ຽວໃຫ້ປະຊາຊົນເນາະ. ອັນນີ້ເຮົາມາຢູ່ທີ່ຂຸນກອງແລນ ແບບພາບທີ່ເປັນອັນອອກໄປຕາເວັນຕົກດິນໃນຄວາມຄິດ ແຕ່ເບິ່ງໃນຄວາມເປັນຈິງ ມັນຊິເປັນໄປໄດ້ບໍ່? ກອງແລນເນາະ ຈະຊົມວິວ ແຕ່ທາງໄປນີ້ ຕ້ອງໄດ້ໄຕ່ຜາລົງມາ ໄປ. ໂອເຄແລ້ວແຫຼະ ມັນບໍ່ໄດ້ຍາກນະ ມັນບໍ່ ມຸມນີ້ງາມສຸດ ມຸມນີ້ເປັນໄຮໄລ. ເນາະ ຖືວ່າຄັ້ງແລກທີ່ເຮົາມາເບິ່ງພະອາທິດຕົກດິນນຳກັນ. ນີ້ແຫຼະ ບັນຍາກາດຂຸນກອງແລນເນາະ ກັບຄົນຫຼາຍເລີຍ. ໂອເຄ ຕອນນີ້ເຮົາມາເບິ່ງພະອາທິດຕົກດິນນຳກັນຢູ່ຂຸນກອງແລນ. ດ້ານຫຼັງເຮົາຄືກອງແລນເນາະ ດ້ານຫຼັງເຮົາຄືພະອາທິດກຳລັງຕົກ. ວ່າເຮົາສຳເລັດພາລະກິດເບິ່ງພະອາທິດຕົກຢູ່ທີ່ປາຍເນາະ ແບບທຸລັກທຸເລເນາະ ສຸດຍອດ. ໂອເຄເນາະ ເປເນາະ ມື້ນີ້ກຳລັງຕົກດີ ແບບກຳລັງຊິລິບຂອບຟ້າ ຂອບພູ ປະມານນີ້ນະ. ແຕ່ຈັກໜ້ອຍຊິໃຫ້ຖ່າຍເບິ່ງທາງລົງວ່າມັນຍາກຈັ່ງໃດນະ ທາງລົງມາ ມັນ What the hell ເນາະ ບໍ່ໄດ້ງ່າຍເລີຍ. ໂອເຄ ຫຼັງຈາກທີ່ພວກເຮົາໄປເບິ່ງຕາເວັນຕົກດິນຢູ່ທີ່ ຢູ່ໃສກໍເມື່ອກີ້ນີ້ ຕາເວັນຕົກດິນກອງແລນເນາະ ເຮົາກໍມາອີກໜຶ່ງແລນມາກ ຈຸດພອຍທີ່ສຳຄັນກໍຄືສະພານປະຫວັດສາດນັ້ນເອງ. ຊິເບິ່ງນຳກັນວ່າງາມສ່ຳໃດ. ອັນນີ້ເນາະ ບັນຍາກາດແບບປະຫວັດສາດຂະໜາດເລີຍ. ນີ້ຖືວ່າເປັນບັນຍາກາດຂອງສະພານປະຫວັດສາດ ໄດ້ບັນຍາກາດອີກແບບໜຶ່ງ ເຮົາມານັ່ງຢ່ອນຂາລົງໃນນ້ຳຊີ້ເນາະ ມັນກໍໄດ້ບັນຍາກາດທີ່ແບບວ່າສວຍງາມ. ໂອເຄ ຍອດເນາະ ເຮົາເກັບແລນມາກ ເຮົາເກັບແລນມາກສຳຄັນໆຂອງປາຍໄປສອງສີ່ບ່ອນແລ້ວມື້ນີ້. ພໍແລ້ວມື້ນີ້ ສຳລັບມື້ນີ້ກໍໄປຍ່າງເລາະຕະຫຼາດຄືນເນາະ ໄປເບິ່ງບັນຍາກາດຮ້ານຊິວໆໃນຕົວເມືອງປາຍ ແລ້ວກະໄປລົມກັນວ່າເຮົາເບິດເທົ່າໃດແລ້ວເນາະ. ໂອເຄ ໄປກັນ. ຫຼັງຈາກທີ່ນອນພັກເປັນຊົ່ວໂມງ ແລ້ວກໍຍ່າງເລາະກິນຢູ່ທີ່ຕະຫຼາດກາງຄືນປາຍນະ ເປັນຊອຍ ຄ້າຍເປັນຊອຍຕະຫຼາດກາງຄືນເລີຍ ມີຂາຍເຄື່ອງ ມີຫຍັງຄົບເລີຍ. ອັນນີ້ເຂົາຮຽກໝູອົບໂອ່ງ ຮ້ານແຊບ ຮ້ານເຊົ່າລົດ ຕົວແລງຂາຍອາຫານ. ອັນນີ້ແມ່ນກະບອກໄມ້ໄຜ່ I love you ລຶບແລ້ວ ປາຍ ວ່າລຶບໄປ ມັນຄືລຶບໄວແທ້ ປາຍ ຊິວ່າລຶບຫຍັງ ປາຍ ບໍ່ ມັນລຶບ ມັນລຶບ ບໍ່ໄດ້ລຶບ ມັນນ້ຳຖືກ ນ້ຳຖືກ ແຊບໆ ມາລອງຊິມກັນ. ຟິນ ຊາຂຶ້ນຟິນ ລອງກິນກັບ ບໍ່ແປກໃຈທີ່ແຟນຂ້ອຍຕຸ້ຍ ເຂົາຮຽກໜ້າຮັກ.